ເມື່ອເຮົາເກີດມີຄວາມສົນໃຈຢາກສຶກສາກ່ຽວກັບຄຣິບໂຕ ຫຼືວ່າສະກຸນເງິນດິຈິຕອນເນາະ, ຄຳຖາມກໍຄືເຮົາຊິໄປເບິ່ງຢູ່ໃສຂໍ້ມູນຂອງມັນເນາະ ແລະ ເຮົາຊິເລີ່ມສຶກສາອີ່ຫຍັງຈຶ່ງຈະສາມາດເອີ້ນວ່າເຂົ້າໃຈ ແລະ ກະຖືຫຼຽນໂຕນີ້ໄດ້ເນາະ. ຍົກຕົວຢ່າງວ່າທີ່ເຮົາໄດ້ຍິນຫຼຽນໃຫຍ່ໆ ກໍຄຳວ່າບິດຄອຍເນາະ. ຄຳຖາມກໍຄືບິດຄອຍນີ້ເຮົາຈະເບິ່ງມັນໄດ້ຢູ່ໃສ ວ່າບິດຄອຍມີທັງໝົດເທົ່າໃດ, ສາມາດອ່ານໄວເປເປີມັນໄດ້ຢູ່ໃສ ຫຼື ສາມາດເບິ່ງວ່າຫຼຽນແຕ່ລະຫຼຽນນີ້ນະ ຖືກສ້າງຢູ່ໃນເຊນໃດ. ອັນນີ້ນີ້ແມ່ນເຮົາຊິມາໃຫ້ມຸມມອງ ແລະກະກໍລະນີສຶກສາໃນຄລິບນີ້ເນາະ. ຊຶ່ງກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປທີ່ເວັບຊື່ວ່າ CoinMarketCap ເນາະ, ເສີດຄຳວ່າ CoinMarketCap ຢູ່ໃນບຣາວເຊີເລີຍ. coinmarketcap.com ແບບນີ້ປຶບ ທຸກຄົນຈະເຫັນອັນນີ້ເນາະ ເປັນຫຼຽນເນາະ, ຫຼຽນວ່າແຕ່ລະຫຼຽນເນາະ ເປັນແຣງຂອງມັນເນາະ ໂຕນີ້. ສ່ວນອັນນີ້ຈະເປັນຫຼຽນເນາະ, ຢ່າງເຊັ່ນວ່າບິດຄອຍມີມູນຄ່າເທົ່າໃດເນາະ, 1 ບິດຄອຍເທົ່າກັບ 90,300 ປາຍເນາະ ນະປັດຈຸບັນນະ, ແລ້ວກະຕົວອື່ນໆກະໄລ່ລົງມາແບບນີ້. ຊຶ່ງມັນມີຫຼາຍເນາະ ສຳລັບຫຼຽນ ຫຼືວ່າໂທເຄັນຢູ່ໃນນີ້ເນາະ. ຊຶ່ງແພລດຟອມໂຕນີ້ນີ້ຈະເປັນໂຕໜຶ່ງເນາະ ທີ່ເອີ້ນວ່າເປັນແຫຼ່ງລວມເນາະ ສະກຸນເງິນດິຈິຕອນເນາະ ໃຫ້ເຮົາໄດ້ເຂົ້າມາສຶກສາຂໍ້ມູນຂອງມັນ. ທີນີ້ ຍົກຕົວຢ່າງວ່າເຮົາຕ້ອງການຢາກເບິ່ງຂໍ້ມູນຕົວບິດຄອຍເນາະ, ເຮົາກໍສາມາດຄລິກທີ່ຫຼຽນຕົວນີ້ເນາະ, ຄລິກເຂົ້າໄປຢູ່ໃສກໍໄດ້ເນາະ, ຄລິກເຂົ້າໄປປຶບ ຕົວບິດຄອຍ ຊິສັງເກດເລີຍວ່າມັນຈະເຫັນເນາະ ຂໍ້ມູນຢູ່ໃນນີ້ເນາະ, ສັງເກດເບິ່ງ. ປະເດັນທີ່ເຮົາຈະຈັບນີ້ ເຮົາມາຈັບຢູ່ບ່ອນນີ້, ເຮົາມາຈັບຢູ່ໂຊນນີ້ເດີ ໂຊນນີ້ເນາະ. ຖ້າເຮົາຢາກສຶກສາຂໍ້ມູນຂອງມັນ ແມ່ນເຮົາຕ້ອງມາເບິ່ງຢູ່ຈຸດນີ້ ເຮົາຈະໄດ້ຮູ້ທັນທີ. ເລີ່ມຕົ້ນຈາກບິດຄອຍເນາະ, ປັດຈຸບັນເນາະ ລາຄາເທົ່ານີ້. ທີນີ້ບິດຄອຍນີ້ມີທັງໝົດຢູ່ເທົ່າໃດ? ຫຼາຍຄົນອາດຈະມີຄຳຖາມ ຫຼືວ່າເຄີຍໄດ້ຍິນຄົນອື່ນຕອບເນາະ ຫຼືວ່າເວົ້າສູ່ຟັງເນາະວ່າ ມີເທົ່ານີ້ເທົ່ານັ້ນ. ຖ້າເຮົາສຶກສາຈິງ ເຮົາກໍຈະຮູ້ໂລດວ່າບິດຄອຍມີທັງໝົດເນາະ max supply ມີທັງໝົດຢູ່ທີ່ 21 ລ້ານບິດຄອຍ ຫຼືວ່າ BTC ເນາະ. ສະແດງວ່າເຮົາກໍຈະໄດ້ຮູ້ທັນທີໂລດວ່າ ບໍ່ມີຜູ້ໃດສາມາດຕົວະຂ້ອຍໄດ້ເນາະ, ເພາະວ່າຢູ່ໃນນີ້ມັນກໍບອກຊັດເຈນວ່າມີທັງໝົດຢູ່ 21 ລ້ານເນາະ. ທີນີ້ ໃນປັດຈຸບັນນີ້ນະ ມີການຂຸດເນາະ ເອີ້ນວ່າຂຸດໄປແລ້ວເນາະ total supply ເນາະ ເອີ້ນວ່າຂຸດໄປໃຊ້ງານແລ້ວເນາະ ຫຼືວ່າມີຄົນຖືຄອງໄປແລ້ວນີ້ນະ ປະມານເທົ່ານີ້ເນາະທຸກຄົນເນາະ, ປະມານເທົ່ານີ້ ເກີນ 19.9 ລ້ານປາຍ. ສະແດງວ່າ BTC ມີທັງໝົດ 21 ລ້ານ ແຕ່ວ່າມີຄົນຖືຄອງໄປແລ້ວຕັ້ງ 19 ລ້ານປາຍ. ມັນກະເກີດມາຍັງໜ້ອຍດຽວແມ່ນບໍ່ ທີ່ຍັງບໍ່ທັນໄດ້ຖືກຂຸດອອກມາເນາະ. ຢ່າງເຊັ່ນວ່າຄຳຖາມບາງຄົນອາດຈະບອກວ່າ ຖ້າບິດຄອຍມີຄົນຖືຄອງເບິດແລ້ວ ເຮົາຊິຊື້ໄດ້ຢູ່ໃສ? ກໍໃຫ້ເຂົ້າໃຈເລີຍວ່າ ບິດຄອຍທີ່ເຮົາຊື້ຢູ່ໃນ exchange ນັ້ນນະ ບໍ່ແມ່ນບິດຄອຍທີ່ຈຳນວນທີ່ເຫຼືອເນາະ ທີ່ຍັງຂຸດບໍ່ທັນໄດ້ເນາະ, ມັນເປັນບິດຄອຍທີ່ຜູ້ຖືຄອງນະມີການຊົມໃຊ້ ພຽງແຕ່ວ່າເຈົ້າຊື້ ມີຄົນຊື້ ມີຄົນຂາຍ ແລ້ວສັບປ່ຽນກັນຖືຊື່ໆເນາະ. ທີນີ້ເມື່ອເຮົາຮູ້ຈັ່ງຊີ້ແລ້ວເນາະ ລາຍລະອຽດກໍສາມາດເບິ່ງຢູ່ນີ້ຕື່ມ, ແຕ່ປະເດັນຂອງເຮົາກໍຄືຈະມາບ່ອນນີ້. ປະເດັນຂອງເຮົາກໍຄື ຄຳວ່າຂໍ້ມູນ ຫຼື information ຂອງມັນນີ້ນະ ເຮົາຈະມາອ່ານຢູ່ບ່ອນນີ້ເນາະ, ຄຳວ່າເວັບໄຊເນາະ. ເວັບໄຊນີ້ມັນຈະມີເວັບໄຊໃຫ້ເຮົາເຂົ້າໄປອ່ານເນາະ, ມັນຈະມີ white paper ທີ່ບອກເລົ່າກ່ຽວກັບຂໍ້ມູນຂອງບິດຄອຍ. White paper ຕົວນີ້ສາມາດຄລິກເຂົ້າໄປແປໄດ້ເນາະ, ມັນຈະເປັນພາສາອັງກິດເນາະ. ສ່ວນໂຊຊຽວມັນກໍຈະມີ ເອີ້ນວ່າຊ່ອງທາງໃຫ້ເຮົາຕິດຕາມນະ ກໍຄືຢູ່ໃນນີ້ນະ. ອັນນີ້ກໍຕົວທີສອງກໍເປັນໂຊຊຽວຂອງມັນ. ແຣງນະ ຫຼືວ່າເອົາງ່າຍກໍຄືເປັນເຣດນີ້ນະ ແບບກ່ຽວກັບຄ້າຍໆກັບຄະແນນນະ ວ່າເຂົາໃຫ້ຄະແນນຕົວ BTC ນີ້ປະມານໃດ ປະມານໃດ ກໍຄືດາວຫັ້ນແຫຼະ ຄັນວ່າບ້ານເຮົາເນາະ. Explorer ເນາະ ກໍຄືຕົວ ເອີ້ນວ່າ blockchain ເນາະ blockchain ຂອງມັນເນາະ ແຕ່ກໍສາມາດເຂົ້າໄປອ່ານໄດ້. Wallet ເນາະ ທີ່ສາມາດ support ກໍຈະມີຫຼາຍເນາະ ຢູ່ໃນນີ້. ຍົກຕົວຢ່າງວ່າມັນມີຫຍັງແດ່ເນາະ ຄືເກືອບວ່າທຸກຢ່າງເລີຍແຫຼະເນາະ ເຫັນບໍ່? Wallet ທີ່ໃຫ້ບໍລິການເນາະ ເຫັນບໍ່? Binance Web 3.0 Wallet ອີ່ຫຍັງ Trust Wallet ເນາະ ພວກກະເປົາອີ່ຫຍັງຕ່າງໆ ມີເບິດເນາະ ທີ່ຮອງຮັບຢູ່ໃນນີ້ ແມ່ນມີແຕ່ໂຕດັງໆທັງນັ້ນເນາະ. ອັນນີ້ກໍຄືເປັນຊ່ອງທາງເນາະ ໃຫ້ເຮົາໄດ້ອ່ານ data ຫຼືວ່າສາມາດເຂົ້າໄປເຊັກແຕ່ລະຫຼຽນໄດ້. ບໍ່ພຽງແຕ່ວ່າຫຼຽນນີ້ເນາະ ເຮົາກໍສາມາດທີ່ຈະຄົ້ນຫາ ຫຼືວ່າຈະ backup ກໍໄດ້ເນາະ backup ມັນກໍຈະມີຫຼຽນຕົວອື່ນໆເນາະ ໃຫ້ເຮົາອ່ານຄືກັນ. ຢ່າງເຊັ່ນວ່າ Ethereum ເນາະ ຄລິກເຂົ້າໄປປຶບ ມັນກໍຈະໂຊຄືກັນເນາະ ວ່າຂໍ້ມູນຕ່າງໆເນາະ ວ່າມັນມີທັງໝົດເທົ່າໃດເນາະ ຂໍ້ມູນຕ່າງໆ white paper ເນາະ contract social ເນາະ wallet ທີ່ມີການ ເອີ້ນວ່າເຊື່ອມຕໍ່ອີ່ຫຍັງຕ່າງໆ ແລ້ວກໍ chain ຂອງມັນ ທຸກໆຫຼຽນຢູ່ໃນນີ້. ທີນີ້ເມື່ອເຮົາຮູ້ພວກນີ້ແລ້ວເນາະ ບາງເທື່ອເຮົາກໍຢາກຈະຖື token ແມ່ນບໍ່? ຖືເປັນ token ຫຼືວ່າຫຼຽນເນາະ. ໃນຄລິບທີ່ຜ່ານມາເຮົາເຄີຍເຮັດໄປແລ້ວວ່າ ຄຳວ່າ coin ເນາະ ເປັນຫຼຽນທີ່ມີ blockchain ເປັນຂອງມັນເອງເນາະ. ຄຳວ່າ token ກໍຄືເປັນຫຼຽນທີ່ສ້າງຂຶ້ນມາເພື່ອຈຸດປະສົງໃດໜຶ່ງເນາະ ໂດຍອ້າງອີງ chain ອື່ນເນາະ ເອີ້ນວ່າບໍ່ມີ chain ເປັນຂອງມັນຫັ້ນນະ. ທີນີ້ເຮົາຢາກຮູ້ວ່າຫຼຽນແຕ່ລະຫຼຽນນີ້ນະ ຖ້າມັນບໍ່ມີ chain ແລ້ວມັນໄປສ້າງຢູ່ chain ໃດເນາະ. ຍົກຕົວຢ່າງວ່າ ຢູ່ໃນນີ້ເນາະ ໃຫ້ເຮົາເຂົ້າໄປວ່າຕົວນີ້ເນາະ cryptocurrency ເນາະ ແລ້ວກໍເຂົ້າໄປເມນູນີ້ ຕົວນີ້ເນາະ ຕົວນີ້ recently add ເນາະ ຄລິກເຂົ້າໄປປຶບເນາະ ມັນກໍຈະມີເລີຍວ່າ ຕົວນີ້ເນາະ ໃຫ້ເຮົາສັງເກດຢູ່ບ່ອນນີ້ເນາະ ແຕ່ລະຫຼຽນເດີ. ອັນນີ້ເປັນຊື່ຫຼຽນ ສັງເກດຄຳວ່າ chain ເນາະ chain ຢູ່ບ່ອນນີ້ ເບິ່ງບ່ອນນີ້ ມັນຈະມີຄຳວ່າ chain chain ແລ້ວແຕ່ລະຫຼຽນເນາະ ມັນກໍຈະຖືກສ້າງຢູ່ໃນ chain ໃດ ເຮົາກໍສາມາດຈັບເບິ່ງໄດ້ເລີຍເນາະ. ຍົກຕົວຢ່າງວ່າຄືຕົວນີ້ເນາະ token ຕົວນີ້ ສ້າງຢູ່ໃນ chain ຂອງຕົວ BNB ເນາະ ຫຼືວ່າຫຼຽນນີ້ນະ DeFi Finance ເນາະ Media DFTV ເນາະ ຖືກສ້າງຢູ່ໃນ chain Solana ເນາະ ຄືຫຼຽນຕົວນີ້ຄືກັນເນາະ ສ້າງຢູ່ໃນຕົວໃດທຸກຄົນເນາະ ສ້າງຢູ່ໃນ chain ຂອງ Ethereum ເນາະ. ສະແດງວ່າເຮົາສາມາດເບິ່ງໄດ້ເບິດວ່າແຕ່ລະຫຼຽນ ແຕ່ລະ token ນີ້ນະ ຖືກສ້າງຢູ່ໃສເນາະ. ຢ້ຳວ່າ token ເນາະ ເປັນຫຼຽນທີ່ສ້າງຂຶ້ນມາເພື່ອຈຸດປະສົງໃດໜຶ່ງເນາະ ໂດຍບໍ່ມີ chain ເປັນຂອງມັນເອງ ເອີ້ນວ່າ token ເນາະ. ຫວັງວ່າມາຮອດຈຸດນີ້ເນາະ ທຸກຄົນກໍຊິເລີ່ມເຂົ້າໃຈ ກໍຈະເລີ່ມຮູ້ແລ້ວວ່າ ເວລາທີ່ເຮົາຕ້ອງການຈະສຶກສາຂໍ້ມູນ cryptocurrency ໃດໜຶ່ງທີ່ເຮົາຕ້ອງການຖືເນາະ ເຮົາຈະເຂົ້າໄປສຶກສາຢູ່ໃສ ຫຼືວ່າໄປເບິ່ງຢູ່ໃສ ວ່າມັນມີເທົ່າໃດ ອ່ານຂໍ້ມູນໄດ້ຈັ່ງໃດ.